ວັນທີ 29 ເດືອນກັນຍາ ປີ 2025 ນີ້, ທ່ານ ສີອຳໄພ ບຸບຜາວັນ ຕາງໜ້າຜູ້ອຳນວຍການບໍລິສັດເອເຊຍລົງທຶນພັດທະນາ ແລະ ກໍ່ສ້າງຈຳກັດຜູ້ດຽວ ໄດ້ມອບຄອມພິວເຕີຈຳນວນສອງຊຸດ ມູນຄ່າ 20 ລ້ານກີບ ພ້ອມດ້ວຍເງິນສົດຈຳນວນ 5 ລ້ານກີບ ແລະ ທ່ານ ສຸລະໄຊ ສຸດພິລາ ຕາງໜ້າໃຫ້ກຸ່ມສາຍນ້ຳໃຈ ມອບເງິນຈຳນວນ 30 ລ້ານກີບ ໃຫ້ຫ້ອງການເມືອງ ກົມໃຫຍ່ພະລາທິການກອງທັບ, ເຊິ່ງເປັນກຽດເຂົ້າຮ່ວມພິທີມອບຮັບໂດຍສະຫາຍພົນຈັດຕະວາ ວົງສັກ ສີພັນດອນ ກຳມະການຄະນະພັກກະຊວງປ້ອງກັນປະເທດ, ຮອງຫົວໜ້າກົມໃຫຍ່ພະລາທິການກອງທັບ, ໃຫ້ກຽດເຂົ້າຮັບໂດຍສະຫາຍພົນຈັດຕະວາ ຕີເບດ ສີແພງຄູນ ຫົວໜ້າຫ້ອງການເມືອງ ກົມໃຫຍ່ພະລາທິການກອງທັບ, ມີຄະນະພັກຄະນະບັນຊາ, ພະນັກງານຫຼັກແຫຼ່ງພາຍໃນຫ້ອງການເມືອງເຂົ້າຮ່ວມ. ຈຸດປະສົງການມອບຮັບຄອມພິວເຕີ ແລະ ວັດຖຸປັດໄຈໃນຄັ້ງນີ້ ກໍເພື່ອເປັນການປະກອບສ່ວນອັນສຳຄັນເຂົ້າໃນໜ້າທີ່ວຽກງານການເມືອງຂອງກົມໃຫຍ່ພະລາທິການກອງທັບ ໃຫ້ມີຄວາມກ້າວໜ້າທັນສະໄໝ ແລະ ໃນໂອກາດນີ້ ສະຫາຍພົນຈັດຕະວາ ຕີເບດ ສີແພງຄູນ ໄດ້ຕາງໜ້າໃຫ້ຫ້ອງການເມືອງກົມໃຫຍ່ພະລາທິການກອງທັບ ກ່າວສະແດງຄວາມຂອບໃຈມາຍັງບໍລິສັດເອເຊຍລົງທຶນພັດທະນາ ແລະ ກໍ່ສ້າງຈຳກັດຜູ້ດຽວ ພ້ອມດ້ວຍກຸ່ມສາຍນ້ຳໃຈ ທີ່ໄດ້ນຳເອົາຄອມພິວເຕີ ແລະ ວັດຖຸປັດໄຈ ມອບໃຫ້ຫ້ອງການເມືອງກົມໃຫຍ່ພະລາທິການກອງທັບໃນຄັ້ງນີ້, ເຊິ່ງເຫັນໄດ້ຄວາມໝາຍຄວາມສຳຄັນຂອງໜ້າທີ່ວຽກງານການເມືອງກົມໃຫຍ່ພະລາທິການກອງທັບ, ທັງເປັນການຮັດແໜ້ນຄວາມສາມັກຄີ, ຮັກແພງ, ໄມຕີຈິດ, ມິດຕະພາບທີ່ດີ ລະຫວ່າງພະນັກງານຫ້ອງການເມືອງກັບບໍລິສັດ ແລະ ກຸ່ມສາຍນ້ຳໃຈ. ຂໍໃຫ້ຄຳໝັ້ນສັນຍາວ່າ ຈະນຳໃຊ້ວັດຖຸດັ່ງກ່າວນີ້ເຂົ້າໃນໜ້າທີ່ວຽກງານວິຊາສະເພາະຕົວຈິງ ໃຫ້ເກີດຜົນປະໂຫຍດສູງສຸດ. ຈາກນັ້ນ, ໃນໂອກາດດຽວກັນ ກໍໄດ້ມອບໃບກຽດຕິຄຸນໃຫ້ບໍລິສັດ ແລະ ກຸ່ມສາຍນ້ຳໃຈ ເພື່ອສະແດງເຖິງຄວາມຮູ້ບຸນຄຸນອີກດ້ວຍ.